ຂອບອົກຂອບໃຈ ທັງພໍ່ທັງແມ່ ທັງພີ່ທັງນ້ອງ ທັງນ້ອງນີ້ນ້ອງ ນີ້ ເອົາ ຈອກກັນຢູ່ນັ້ນ ເອົາ ຈອກ ຕົວຈິງນີ້ກໍຕ່າງ ນີ້ບໍ່ ຫູກໍຫູສະລີລີ ວ່າມາເຫັນຕົວຈິງຄືປັກຕຶງເລີຍ. ອັນມື້ນີ້ກໍຖືວ່າທາງຄອບຄົວຂອງແມ່ນາງມົນເນາະ ກໍພ້ອມທັງລູກແລະເຕົ້າ ຫຼາຍໆຄອບຄົວ ເພິ່ນກໍໄດ້ຕັ້ງກອງບຸນກອງທານ ເອົາມາຈອກນຳແມ່ນາງ ເຮັດໝໍ້ສົງທາງຍາວ ຫາພໍ່ຫາແມ່. ເຮັດຮີດກໍທ້ອງ ເຮັດຄອງກໍແລ້ວ ແຕ່ວ່າເພິ່ນກໍຍັງຢາກ ທາງທີມໝໍຄຳໝໍລຳຊຳເໜືອນີ້ມາສົ່ງພອນຫາພໍ່ຕື່ມອີກເນາະ ແລ້ວກໍມາເຮັດບຸນເຮັດສິນ ຄືທັງພໍ່ທັງແມ່ ທີ່ວ່າຢູ່ທາງພີ້ເນາະ ເຖິງໄດ້ເຫັນທີມໝໍຄຳຊຳເໜືອມາພີ້ ມ່ວນເຮີຊື່ນຄຳດຽວເດີ ມື້ນີ້ນະ ຖືວ່າ ງານກອງບຸນກອງທານງານນີ້ກະເປັນງານຂອງພີ່ນ້ອງຊົນເຜົ່າໄຕແຫຼງ ທີ່ວ່າແຕ່ກີ້ແຕ່ເກົ່າເຂົາກໍຢູ່ເມືອງໂພນທອງ ແຂວງຫຼວງພະບາງເນາະ ແຕ່ວ່າເຂົາໄດ້ຍົກໄດ້ຍ້າຍຜາຍເມືອຢູ່ທາງເມືອງລອງ ຊຽງໂກກ ຕິດກັບຊາຍແດນພະມ້າຂອງແຂວງຫຼວງນ້ຳທາ. ລະແມ່ນເອີ້ນວ່າພີ່ນ້ອງຊົນເຜົ່າໄທແຫຼງນີ້ ລະແມ່ນຍົກຍ້າຍເມືອຢູ່ບ້ານຈອມແຈ້ງ ເມືອງລອງ. ລະແມ່ນພໍ່ເພິ່ນຫັ້ນໄດ້ເສຍຊີວິດ ແຕ່ກະບໍ່ແມ່ນງານຮ້ອນ ມັນຈະເປັນງານເຢັນ. ພໍ່ເພິ່ນໄດ້ເສຍແຕ່ 3-4 ປີຫຼັງເນາະ. ແຕ່ວ່າຕອນທີ່ເພິ່ນເສຍຫັ້ນ ລະແມ່ຂອງພໍ່ຜູ້ເສຍນີ້ລະຍັງມີຊີວິດຢູ່. ເພິ່ນລະໄດ້ສັ່ງລູກສັ່ງເມຍເພິ່ນໄວ້ວ່າ ຖ້າວ່າພໍ່ຮັກໄປກ່ອນຍ່າ ໄປກ່ອນແມ່ເຖົ້າ ລະບໍ່ຕ້ອງເຮັດກອງບຸນກອງທານ ບໍ່ຕ້ອງສົ່ງພໍ່ໄປກ່ອນແມ່ເຖົ້າ. ມື້ເລີແມ່ເຖົ້າຮັກເຂົ້າສວນເງິນສວນຄຳ ແມ່ເຖົ້າຮັກໄປ ລະເຮີສົ່ງແມ່ເຖົ້າໄປກ່ອນເນາະ. ສົ່ງແມ່ເຖົ້າໄປກ່ອນ ແລ້ວຈັ່ງມາເຮັດບຸນເຮັດທານ ສົ່ງພໍ່ໄປຕາມຫຼັງ. ລະມາປີກາຍນີ້ ແມ່ຂອງພໍ່ເຖົ້າທີ່ເສຍຊີວິດນີ້ນະເນາະ ເພິ່ນກະໄດ້ເສຍຊີວິດໄປ ເຂົ້າສວນເງິນສວນຄຳໄປ ລະລູກຫຼານກະເຮັດກິນເຮັດທານເນາະ ໝໍ້ສົ່ງໝໍ້ຊວນເອົາແມ່ເຖົ້າຂຶ້ນຮອດສະຫວັນຊັ້ນຟ້າແລ້ວ ພໍດີຄົບປີມີຍາມມາປີນີ້ ລູກຫຼານລູກເມຍເພິ່ນຈັ່ງໄດ້ພາກັນຕັ້ງກອງບຸນກອງທານເນາະ ເອົາໝໍ້ສົ່ງມາສົ່ງພໍ່ເຖົ້າບຸນທັນນີ້ຂຶ້ນສະຫວັນຊັ້ນຟ້າ ຂຶ້ນເມືອງບົນຫາປູ່ຫາຍ່າເພິ່ນເນາະ ຂຶ້ນເມືອຟ້າຫາອໍເອັມຄິງເພິ່ນພຸ້ນເດີ. ແລ້ວອອກມາປີນີ້ລູກເມຍເພິ່ນກໍຊອກມາຫາໄດ້ເນາະ ເພິ່ນກໍຕັ້ງກອງບຸນຂຶ້ນ. ຊົນເຜົ່າໄຕແຫຼງພວກຂ້ອຍຈະແມ່ນເຮັດຜີເຢັນເນາະ ເພາະວ່າເພິ່ນກໍເອົາໝໍ້ທາງຍາວຫັ້ນມາ ໝໍ້ສົ່ງມາເຊັນສົ່ງ ເໝິດມື້ໜຶ່ງຄືນໜຶ່ງແລ້ວລະ ເພິ່ນພັດເຊີນເອົາທີມໝໍຂັບຊຳເໜືອພວກຂ້ອຍໄປອີກເນາະ ໄປລະກະເອີ້ນວ່າແລ້ວເສຍຮີດເສຍຄອງ ໝໍ້ສົ່ງຊົນເຜົ່າໄຕແຫຼງເຮົາແລ້ວ ຕັ້ງມາຂັບມ່ວນຂັບຊື່ນ ຂັບອວຍພອນກອງບຸນກອງທານ ກອງສົ່ງກອງບຸນກອງທານ ຄວາມວ່າມ່ວນນະ. ອັນໄຕແຫຼງເຮົານະ ບໍ່ວ່າຢູ່ແຈເລີເມືອງເລີ ໄປຮອດຊະແມ່ນ ໂອ້ຍ ກະລານປີລານນ້ອງ ທາງບ້ານຈອມແຈ້ງເມືອງລອງນີ້ນະ ເພິ່ນກໍອີໜ້າໜ້າສາວ ປາກມ່ວນປາກບານ ແມ່ນເຂົາ ອັນນີ້ແຫຼະ ເຂົາວ່າ 10 ແສນສົມ ບໍ່ຕໍ່ສົມໝາກໄຟ 10 ແສນໄຕ ບໍ່ຕໍ່ໄຕແຫຼງຢູ່ຮ່ວມບ້ານ 10 ແສນຕານ ບໍ່ຕໍ່ຕານພີ່ນ້ອງມາຈວບລຽວກັນ. ກໍແມ່ນມ່ວນແຕ່ເອີຍ ໄປຈວບພີ່ຈວບນ້ອງທາງເມືອງລອງ. ອ້າວ ຕິດຕາມເນີ ຕິດຕາມຟັງຂັບສົ່ງກອງບຸນກອງທານໄດ້ທາງຊ່ອງຢູທູບ ເອັມ ຫົງຄຳ ວົງສາເນາະ. ກອງບຸນກອງທານເພິ່ນນີ້ແມ່ນມີແຕ່ເງິນຢວນ ແລ້ວກະໂດລາ ເງິນລາວ ເບີແສນເປັນສໍເປັນສໍ ແລ້ວກະຄຳນີ້ບໍ່ຕ່ຳກວ່າປະມານ 5-6 ໂລນີ້ແຫຼະ ຫ້ອຍຢູ່ໃນກອງບຸນກອງທານ ອະລັງການແຮງ. ກະດີອົກດີໃຈນຳເພິ່ນ ເມື່ອເຫັນບ້ານເຫັນເມືອງ ເຫັນພີ່ເຫັນນ້ອງ ກະດີໃຈສຸດໆລະ. ເອົາ ຕິດຕາມຟັງຄລິບເດີ ບັດນີ້. ໜ່ວຍຫຼາຍບໍ່ພໍ ອັນມາພໍແລະແມ່ເອີຍ ມາເຫັນພໍ່ແມ່ພີ່ນ້ອງ ໜ້າຫົວຈະລາວ ອັນລະມາຮອດນີ້ນາ ອັນບໍ່ເກົ່າສົມມາ ຊິໂຈະກ່ອນໄປກ່ອນ ໝໍລຳເອີຍ ລາຊິເຕົ້າຍ້ອນ ເສື້ອອາຍເວົ້າຄົນດີ ວັນໄລເອີຍ ລາວະດີເຈີແທ້ເດ ອາຍເອີຍ ໄລ່ວ່າມື້ນີ້ນາ ເຮົາກໍມາເຮັດນາ ເຮົາທຳເຂົ້າຫາປາໄລ່ເອີຍ ມື້ນີ້ເຮົາກໍມາເຫັນດິນເຫັນນາ ຕົນນາງທີ່ທຳຫາເຂົ້າ ໄລ່ວ່າມາເຮັດເຈົ້າພີ່ນ້ອງ ສະກຳໄພເມືອງລອງນີ້ນາ ໝໍລຳຂ້ອຍຊິຖາມດູນ້ອງຄົນພໍ່ແມ່ເອີຍ ເປັນແນວເລີເດພໍ່ແມ່ເອີຍ ປີເກົ່າຊິກາຍແລ້ວ ສະປີເມີປ່ຽນມາແລ້ວເນາະ. ອັນວ່າພໍ່ແລະແມ່ນາຢູ່ທາງພີ້ນາ ເພິ່ນກໍສູງຢູ່ລ້ວນ ສະລວຍເລັບສົມພານລະບໍ່ ໄດ້ວ່າພີ່ແລະນ້ອງ ພໍ່ແລະແມ່ກັບພາຍເມືອງລອງເອີຍ ເພິ່ນກໍບໍ່ມີມານຫຍັງ ຊິບຽດບຽນມາຕອງ ອັນວ່ານັບແຕ່ນີ້ເມື່ອໜ້ານາ ຫຼາຍວ່າພີ່ແລະນ້ອງຫັ້ນ ຫາວສູ່ຄົນບໍ່ລາ ພໍ່ແມ່ເອີຍ ມາບຸນໄປເອີຍ. ໂອ້ຍ ສາຍເອີຍ ໄລ່ວ່າຢູ່ຫຼາຍພາໄທບ້ານນີ້ເດີອ້າຍເດີ. ເຮັດອັນນີ້ຄືວ່າຍາວ ຍາວມັນເອງ. ຫຼາຍຢູ່ຫຼາຍທີ່ຫຼາຍຫົວ ໄທເມືອງພະລວນໃຫຍ່ ໝໍລຳເອີຍ ໄລ່ວ່ານ້ອງຈັ່ງພາຍທົ່ງລະລຽວແຄມສັງ ມາເດີອ້າຍເອີຍ. ລາດີ ຈັ່ງໄດ້ພາຍທົ່ງລຳເດີອ້າຍເອີຍ ສະລຽບຫ້ວຍ. ໄລ່ວ່າພໍ່ແລະແມ່ເອີຍ ລູກຈັ່ງລຽບຫ້ວຍນ້ຳນ້ອຍ ຂຶ້ນເມືອງປ້ອງຫົວພັນແດ່ເຈົ້າ. ໄລ່ວ່າລາ ຈັ່ງລຸກແຕ່ນັ່ງ ສະປາພັກຫາງແລ້ງ ມາເດີພໍ່ແມ່ເອີຍ ມາທານຂ້ອຍເອີຍ. ອັນວ່າບໍ່ນຳລູກນາ ຈັ່ງໄລ່ລຸກແຕ່ແຂ້ງ ສະຫົວພັນຈັ່ງເຕົາ. ພໍ່ແມ່ຕົນບຸນລູກເອີຍ ລູກຈັ່ງໄລ່ເຂົ້າຈັ່ງສະກຳພາຍວຽງຈັນພຸ້ນແລ້ວ. ລູກເມືອຢູ່ວຽງຈັນພຸ້ນນາ ລູກກໍມີບ້ານສະເຮືອນຊານ ມີບ່ອນຢູ່ແລ້ວເດີ. ໄລ່ບັກວັງຢູ່ຂ້ອຍນາ ປັດຈຸບັນນີ້ແມ່ນບ້ານໂນນສະອາດ ໜອງເຊື່ອມພຸ້ນແລ້ວເຈົ້າ. ຄັນວ່າເມືອງ ເມືອງໄຊທານີເປັນຊື່ເດີ ພໍ່ແມ່ເອີຍ ຈັ່ງເຊື່ອໄວ້ສະເໝີໜ້າຍາດເດີ. ອັນວ່າພີ່ແລະນ້ອງ ສະກຳພາຍເມືອງລອງນີ້ນາ ຫາກໄລ່ເມືອວຽງຈັນພຸ້ນນາ. ໄດ້ວ່າຊຸມເຈົ້າຫາເມືອຍາມເຊົ້າ ສະຈັ່ງແວ່ກິນງ່າຍນຳຂ້ອຍເດີ. ຄັນວ່າເມືອຍາມຊ່ອຍ ພໍ່ແມ່ຈັກແວ່ກິນເຂົ້າ ຫຼາຍວ່າໄລ່ເຕົ້າທາງວຽງຈັນນັ້ນນາ ຄັນໄລ່ເຕົ້າຍາມຄ່ຳ ພໍ່ແລະແມ່ຈັ່ງແວ່ນອນຢາມລູກເດີ. ອັນວ່າຖາມໄປເນີ ຖາມຫາເສື້ອແດງໃໝ່ ວ່າແມ່ນໃຜອົງດົງ. ໄດ້ລະພໍ່ແລະແມ່ເອີຍ ຖາມຫາເສື້ອປັນຄົງ ໜ້າຕົ້ນລູກເອີ້ນຊື່ຫົງຄຳເດີ. ນັບແຕ່ນີ້ເມືອໜ້າ ຜູ້ລະໄລເມືອວຽງຈັນ ຈັ່ງຈື່ຍ້ອງຢາມລູກແດ່ເດີ ພໍ່ແມ່ເອີຍ ມາທານຂ້ອຍເອີຍ. ມື້ນີ້ຄັນວ່າມາຮອດນີ້ນາ ນ້ອຍກິນເອີຍ ບໍ່ລຳນ້ອງເອີຍ. ອັນວ່າຕົນຕົວນ້ອງກໍຄືຫຼັງດຽວກັນນີ້ແຫຼະ ນ້ອງກໍມາເຫັນອ້າຍນາ ນ້ອງຊິເລົ່າຖາມຄັກວ່າເດີອ້າຍເອີຍ. ໝໍລຳເອີຍ ໝໍແຄນຂ້ອຍເອີຍ ນ້ອງກໍຮັກຊຸມອ້າຍ ຕົວນ້ອງພາເລົ່າຖາມຫາແລ້ວ. ຊິຖາມຂ່າວອ້າຍເດີອ້າຍເອີຍ ມື້ນີ້ນາອ້າຍກະລູກໄດ້ຫອມສະທ້ອງທີ່ເລີມາເນາະ. ຊາຍເອີຍ ໄລ່ມາມື້ນີ້ນາ ອ້າຍມາແຕ່ໄກບໍ່ ຫຼືວ່າມາແຕ່ເກີດ ອ້າຍມາແຕ່ເຕີບໍ່ ຫຼືມາແຕ່ເໜືອ ອ້າຍເວົ້າເດີ ເລົ່າຕໍ່ພໍ່ແມ່ເຮົາຟັງ ອ້າຍເອີຍ. ຄັນວ່າມາຮອດນີ້ນາ ພະລົມພັດແລ້ວ ສະເບີກ້ວຍກາງບາງແລ້ວລະເອີຍ. ໝໍລຳເອີຍ ພະລົມພັດແລ້ວ ເບີສ້າງການເລື່ອຍ ຄັນວ່າລຳເອີຍແລ້ວ ເວົ້າພີ່ອ້າຍຈຳເປັນເລົ່າຄວາມນ້ອງເດີ. ອັນວ່າກ່ຽວກະດິງສິງ ສະປາຄິງນ້ຳລອງເຮົາເອີຍ.